ກາລີຟາມເນາະ ມື້ນີ້ກະລູກຄ້າເພິ່ນມາຮັບຕູ້ຟັກໄຂ່ຮອດສະຖານທີ່ເຈົ້າ. ອັນນີ້ແມ່ນ 176 ໜ່ວຍ ເກຣດເອ ເຕັມສະເປັກເດີເຈົ້າເດີ. ຮອດສະຖານທີ່ເລີຍ. ເອົາຄິງລໍ້ມາຍິງໃຫ້ອ້າຍເພິ່ນແດ່ຕິເນາະ ຄິງລໍ້ເດີ. 176 ໜ່ວຍເຈົ້າ. ເປັນລະບົບອອໂຕ້ໝົດເຄື່ອງ ເກຣດເອ ເຕັມສະເປັກ ມີຣີວິວໃນໂພສຢູ່ເຈົ້າ. ລອງເບິ່ງ ເຮົາປະໄວ້ໃນເຟສບຸກເດີເຈົ້າເດີ. ຄລິກເຂົ້າໄປເບິ່ງໃນເຟສບຸກ ອາລີຟາມ ຍະຫວ່າງການກະເສດເຈົ້າເນາະ. ອາລີຟາມກໍເຮັດຫຼາຍປີແລ້ວເຈົ້າເນາະ ເກືອບ 10 ປີແລ້ວ ຄຸກຄີໃນວົງການໂຕນີ້ ລອງຜິດລອງຖືກສາລະພັດເຈົ້າ. ລ້ຽງນັບຕັ້ງແຕ່ນົກກະທາ ເປັດ ໄກ່ ໄກ່ງວງ ໄກ່ຟ້າ ນົກຍູງ ໄກ່ອັນນັ້ນ ນົກກະຈອກເທບເຈົ້າ. ສັດອັນໃດທີ່ເປັນປີກຫັ້ນເຈົ້າເນາະ ເກືອບວ່າລ້ຽງໝົດແຫຼະເຈົ້າເນາະ. ອັນນັ້ນເອົາມາຟັກໃສ່ຕູ້ຟັກໄຂ່ນີ້ເຈົ້າ. ອັນນັ້ນນົກອີ່ຫຍັງ ນົກເຂົາ ນົກອີ່ຫຍັງວະ ນົກກາງແກເນາະ ຜ່ານມືຂອງອາລີຟາມໝົດເຈົ້າເດີ. ດຽວນີ້ປັດຈຸບັນນີ້ກໍມີລ້ຽງໄກ່ ລ້ຽງໄກ່ງວງເຈົ້າ ລ້ຽງເປັດ ແລ້ວກໍລ້ຽງນົກກະຈອກເທບເນາະ. ມີສີ່ສັດທີ່ລ້ຽງຢູ່ປັດຈຸບັນນີ້ເຈົ້າເນາະ. ນົກກະຈອກເທບກໍຟັກປັດຈຸບັນເນາະ ຂາຍ ຟັກລູກຂາຍຢູ່ເຈົ້າ. ເອົາ ຂອບໃຈຫຼາຍໆທີ່ຕິດຕາມຮັບຊົມເຈົ້າ.